ສະບາຍດີທຸກຄົນ, ສຳລັບ EP ນີ້ເປັນ EP ທີສອງຂອງ YouTube Channel. EP ທຳອິດໄດ້ເລົ່າໄປແລ້ວເນາະ ກ່ຽວກັບໄດ້ແນະນຳໂຕໄປແລ້ວເນາະໃນ EP ທຳອິດ. ສຳລັບ EP ໂຕນີ້ແມ່ນຈະມາເລົ່າເລີ່ມຕົ້ນຈາກການຂໍວີຊາເນາະ ກ່ອນທີ່ຈະມາຍີ່ປຸ່ນເປັນແນວໃດ ແລະ ເລົ່າກ່ຽວກັບປະສົບການເທື່ອທຳອິດທີ່ມາ ສັ້ນໆໜ້ອຍໜຶ່ງ ມາຮອດມັນຕະຫຼົກຈັ່ງໃດ ແລະກະຕ້ອງກະກຽມຫຍັງແດ່ກ່ອນທີ່ຈະມາ. ແຕ່ສຳລັບຈຸດປະສົງຂອງ YouTube ໂຕນີ້ເນາະ ຢາກບອກກ່ອນວ່າຈຸດປະສົງຂອງ YouTube ໂຕນີ້ແມ່ນເພື່ອຫຍັງ. ທີ່ຈິງແລ້ວ YouTube ໂຕນີ້ນະ ແມ່ນເພື່ອຢາກເຜີຍແຜ່ ແລະກະແບ່ງປັນປະສົບການຂອງການໃຊ້ຊີວິດຢູ່ຍີ່ປຸ່ນເປັນຈັ່ງໃດເນາະ, ການຢູ່ການກິນ, ວັດທະນະທຳຂອງເຂົາເຈົ້າເປັນຈັ່ງໃດເນາະ. ອັນນີ້ຈະເລົ່າຈາກປະສົບການທີ່ເຈີມາເອງ, ເຊິ່ງວ່າຫຼາຍຄົນທີ່ມາຢູ່ນີ້ອາດຈະມີປະສົບການທີ່ແຕກຕ່າງກັນເນາະ, ອັນນີ້ກໍບໍ່ຮູ້. ແຕ່ວ່າອັນນີ້ແມ່ນມັນເກີດຂຶ້ນນຳຂ້ອຍເອງ, ດຽວຈະເລົ່າສູ່ຟັງວ່າເປັນຈັ່ງໃດ. ແຕ່ວ່າ YouTube Channel ໂຕນີ້ໝາຍເຖິງວ່າບໍ່ໄດ້ເຮັດເພື່ອຢາກຕ້ອງການໃຫ້ມັນດັງອີ່ຫຍັງດອກເນາະ, ແຕ່ວ່າຄິດວ່າປະຊາກອນລາວເຮົາບໍ່ຫຼາຍປານນັ້ນເນາະ ຊິມາເບິ່ງເຂົ້າໃຈພາສາທີ່ຂ້ອຍເວົ້າ ແລ້ວກະຊິໃຫ້ມັນດັງເນາະ ມັນກະຍາກໆ. ແຕ່ວ່າໝາຍເຖິງວ່າອັນນີ້ຢາກເຮັດເພື່ອເຜີຍແຜ່ ແລ້ວກະແບ່ງປັນປະສົບການຊື່ໆ. ເລີ່ມຈາກທຳອິດກ່ອນ ກ່ອນທີ່ຈະມາເນາະ ມັນຕ້ອງມີການຂໍວີຊາກ່ອນ, ເຊິ່ງວ່າແຕ່ລະປະເທດທີ່ຈະມາຍີ່ປຸ່ນມີ policy ທີ່ແຕກຕ່າງກັນ, ເງື່ອນໄຂຂອງແຕ່ລະປະເທດແຕກຕ່າງກັນ. ເຊັ່ນວ່າຢູ່ປະເທດລາວ ຄົນທີ່ຈະມາຍີ່ປຸ່ນໜ້ອຍກວ່າ 15 ມື້ ຫຼື ຫຼາຍກວ່າ 15 ມື້ ກໍຕ້ອງໄດ້ຂໍວີຊາ. ຢູ່ປະເທດເພື່ອນບ້ານເຮົາ ເຊັ່ນວ່າປະເທດໄທ ເຂົາມາໄລຍະສັ້ນ 5 ຫາ 10 ມື້ ຫຼື 15 ມື້ຫຍັງກໍຕາມ ເຂົາບໍ່ຕ້ອງຂໍວີຊາກໍໄດ້ເນາະ, ແຕ່ຫຼາຍກວ່າ 15 ມື້ບໍ ຫຼື ຫຼາຍກວ່າ 30 ມື້ ຕ້ອງໄດ້ຂໍວີຊາ. ເຊິ່ງວ່າແຕ່ລະປະເທດມັນຕ່າງກັນຈັ່ງຊີ້. ກະເຊິ່ງວ່າການຂໍວີຊາຢູ່ປະເທດລາວເຮົາເນາະ ມັນຈະມີຫຼາຍແບບ. ແບບທຳອິດຈະເປັນການຂໍວີຊາທີ່ນັກທ່ອງທ່ຽວ, ທີສອງກໍຊິເປັນຢ້ຽມຢາມພີ່ນ້ອງ ຄົນທີ່ຮູ້ຈັກ, ອັນທີສາມກໍຊິເປັນມາຝຶກອົບຮົມໄລຍະສັ້ນ ຫຼື ມາທາງທຸລະກິດຫຍັງຕ່າງໆເນາະ, ອັນທີສີ່ກໍຊິເປັນ transit ຫຼືວ່າມາຜ່ານຊື່ໆເນາະ, ມາຜ່ານ ເຊັ່ນວ່າຈະໄປປະເທດອື່ນ ແຕ່ຕ້ອງມາຜ່ານຍີ່ປຸ່ນ ກໍຕ້ອງໄດ້ຂໍວີຊາຄືກັນ. ເຊິ່ງວ່າການຂໍວີຊາແຕ່ລະແບບມັນກໍຈະແຕກຕ່າງກັນໄປ. ດຽວຈະຂໍເລົ່າສະເພາະການຂໍວີຊາແບບນັກສຶກສາທີ່ຈະມາກ່ອນເນາະ, ສ່ວນອັນອື່ນໄປເບິ່ງເອົາຕາມລິງຂ້າງລຸ່ມເນາະ, ດຽວແປະລິງໄວ້ໃຫ້. ການຂໍວີຊາແບບນັກສຶກສາເນາະ ເນື່ອງຈາກວ່າຕອນທີ່ຂ້ອຍມາທຳອິດນີ້ ຂ້ອຍເປັນນັກສຶກສາຢູ່ໄທເນາະ, ຕອນນັ້ນກະມາເວີກຊັອບປະມານ 15 ມື້ເນາະ, ປະມານ 15 ມື້ ມາກໍຕ້ອງໄດ້ໄປຂໍວີຊາເນາະ. ແຕ່ວ່າການຂໍວີຊາແມ່ນຕອນນັ້ນຂ້ອຍຢູ່ໄທ ຂ້ອຍກໍໄປຂໍຢູ່ໄທໄດ້. ແລ້ວກໍການຂໍວີຊາຂອງນັກສຶກສາທີ່ຈະມາຝຶກອົບຮົມ ຕ້ອງມີເອກະສານນີ້ກໍຕ້ອງມີ ໜຶ່ງ ຫຼັກໆກໍຕ້ອງແມ່ນແບບຟອມສະໝັກຂໍວີຊາ, ສອງ ຮູບເນາະ ຮູບ, ສາມ ເປັນໃບຢັ້ງຢືນນັກສຶກສາທີ່ບອກວ່າຢັ້ງຢືນຕົວຕົນເຮົາວ່າເຮົາເປັນນັກສຶກສາຂອງມະຫາໄລນັ້ນແທ້, ສີ່ ກໍແມ່ນເອກະສານຢັ້ງຢືນຈາກມະຫາໄລຢູ່ຍີ່ປຸ່ນເນາະ ບອກວ່າເຮົາເປັນຜູ້ທີ່ຈະເຂົ້າມາຮ່ວມໃນໂຄງການໂຕນີ້, ຫ້າ ກໍຊິເປັນເອກະສານທີ່ບອກເຖິງການທຸລະກຳທາງການເງິນໃນບັນຊີທະນາຄານຂອງເຮົາຢູ່ພາຍໃນ 3 ຫຼື 6 ເດືອນ. ໂຕນີ້ໝາຍເຖິງວ່າເປັນການຢັ້ງຢືນກ່ຽວກັບເງິນຂອງເຮົານີ້ແຫຼະ. ຫົກ ນີ້ກໍຊິເປັນການເຄື່ອນໄຫວ ຫຼືວ່າກິດຈະກຳທີ່ເຮົາຕ້ອງເຮັດຢູ່ພາຍໃນ ເຊັ່ນວ່າຂ້ອຍໄປ 15 ມື້ແມ່ນບໍ່ 15 ມື້ຂ້ອຍຕ້ອງບອກເຂົາເຈົ້າວ່າ ມື້ທີໜຶ່ງຂ້ອຍເຮັດຫຍັງແດ່ ຢູ່ໃສ ພັກຢູ່ໃສ ຕ້ອງຂຽນທີ່ຢູ່ຂອງຫໍພັກນັ້ນໃຫ້ ເບີໂທຫຍັງຕ່າງໆ. ແລ້ວກະເຈັດ ກໍຊິເປັນໃບຢັ້ງຢືນການຈອງປີ້ຍົນ ຫຼືວ່າປີ້ຍົນເລີຍກໍໄດ້ທີ່ເຮົາຊື້ເນາະ, ແຕ່ຖ້າເຮົາບໍ່ທັນຊື້ ເປັນໃບຢັ້ງຢືນກໍໄດ້ເນາະ ເພາະວ່າໃນເວັບໄຊເຂົາເຈົ້າກໍບອກມາຈັ່ງຊີ້. ສ່ວນເອກະສານທີ່ໃຊ້ຂໍວີຊາແບບອື່ນກໍຈະຕ່າງກັນ. ກໍມີປະມານນີ້ເນາະ ສຳລັບການຂໍວີຊາ. ເຂົາເອົາຫຼັກຖານໂຕນີ້ໄປເນາະ ເຊັ່ນວ່າທາງດ້ານການເງິນ ຫຼືຫຍັງຕ່າງໆ ເຂົາອາດຈະກັນວ່າເຮົາອາດຈະບໍ່ໂຕນໄປຢູ່ບ້ານເຂົາເຈົ້າເລີຍບໍ ຫຍັງປະມານນີ້ ຂ້ອຍຄິດເອງ ຄິດໄປເອງ. ກໍຊິມີປະມານນີ້ເນາະ. ສ່ວນການຂໍວີຊາແບບອື່ນກໍລອງໄປເບິ່ງຢູ່ໃນເວັບໄຊຂອງສະຖານທູດຍີ່ປຸ່ນປະຈຳລາວເນາະ ເຂົາບອກລະອຽດເລີຍແຫຼະເນາະ. ບາດນີ້ດຽວມາເລົ່າກ່ຽວກັບວ່າຕອນຂ້ອຍໄປທຳອິດມັນເປັນຈັ່ງໃດ. ເລີ່ມຕົ້ນກໍຄືລົງຍົນກ່ອນເລີຍ ລົງຍົນຈາກຍີ່ປຸ່ນ ເພາະວ່າຕອນກ່ອນທີ່ໄປນະ ທາງມະຫາໄລເຂົາເຈົ້າຈະສົ່ງແຜນທີ່ມາໃຫ້ເນາະ ວ່າຫໍພັກທີ່ເຮົາຈະຢູ່ນີ້ຢູ່ບ່ອນໃດ. ໂອເຄ ເຮົາກໍຮູ້ແລ້ວເນາະ ແຜນທີ່ປະມານນີ້ເນາະ ອອກປະຕູໄປຈາກສະຖານີລົດໄຟເນາະ ຕ້ອງລ້ຽວຊ້າຍໄປ ເຫັນປ້າຍໂຕນີ້ ແລ້ວຍ່າງຊື່ໄປຂຶ້ນສະຖານີນີ້ ແລ້ວກະໄປຮອດສະຖານີ ແລ້ວກະລົງ. ອັນນີ້ແມ່ນຕາມແຜນທີ່ເຮົາຄິດ. ພໍໄດ້ໄປຮອດປັບ ລົງໄປ ອອກຈາກສະຖານີໄປ ເຮົາຄິດແລ້ວເນາະວ່າ ອອກໄປມັນຕ້ອງເຫັນປ້າຍນີ້. ພໍໄດ້ອອກໄປຮອດເນາະ ປ້າຍເຕັມ ຈັກປ້າຍຫຍັງຕໍ່ປ້າຍຫຍັງເນາະ ເຕັມເລີຍເນາະ ບໍ່ຮູ້ ອ່ານບໍ່ອອກ. ບາງອັນມັນເປັນພາສາອັງກິດກໍພໍອ່ານອອກ ແຕ່ວ່າມັນບໍ່ມີ ໄອ້ທີ່ເຮົາຢາກໄປນີ້ນະ ມັນບໍ່ມີ. ກໍເລີຍໄປຖາມເນາະ ໄປຖາມພະນັກງານ ຫຼື ອີ່ຫຍັງທີ່ຢູ່ແຖວນັ້ນນະ ເຂົາເຈົ້າຈະຊ່ອຍ. ກໍໄປຖາມ ເຮົາກໍຖາມເນາະ ຖາມເປັນພາສາອັງກິດນີ້ແຫຼະ. ກໍຖາມວ່າ ຂ້ອຍຊິໄປບ່ອນນີ້ຈັ່ງໃດເນາະ ຂ້ອຍຕ້ອງໄປຂຶ້ນອີ່ຫຍັງ ຢູ່ໃສ ອີ່ຫຍັງໃດ ກໍຖາມໄປເນາະ. ເຂົາກໍບອກ ເວົ້ານຳຂ້ອຍເປັນພາສາຍີ່ປຸ່ນ ຂ້ອຍຖາມເປັນພາສາອັງກິດ ຕອບຂ້ອຍເປັນພາສາຍີ່ປຸ່ນ. ເຂົາບອກວ່າ ທີ່ປະມານວ່າຂ້ອຍບໍ່ເວົ້າພາສາອັງກິດນີ້ ກໍບອກໄປ ໂອເຄ ຄັນຊັ້ນຂ້ອຍກໍເອົາໂປຣແກຣມແປພາສາອອຟລາຍມາ ເອົາໃຫ້ລາວເບິ່ງເນາະວ່າ ຄັນຊັ້ນເຈົ້າຂຽນທີ່ຢູ່ໃຫ້ຂ້ອຍ ຂ້ອຍຊິໄປເອງກໍໄດ້ ວ່າໄປຂຶ້ນຢູ່ບ່ອນໃດເນາະ ເຈົ້າຊີ້ກໍໄດ້. ເຮົາກໍຂຽນ ຂຽນ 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 ເອົາໃຫ້ປັບ ເປັນພາສາຍີ່ປຸ່ນ. No, God! No, God, please, no! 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 ຂຽນໃຫ້ກໍເປັນພາສາຍີ່ປຸ່ນ. ໂອເຄ ຊັ້ນຂ້ອຍຊິໄປເອງ. ເດົາມົ້ວລະ ທີນີ້ມົ້ວລະ ເລີ່ມມົ້ວລະ. ຖ່າຍວິດີໂອໄວ້ຢູ່ຕອນນັ້ນ ດຽວເອົາຕັດວິດີໂອມາໃຫ້ເບິ່ງ. ຫຼົງທາງ ຫຼົງທາງ ແມ່ນລະ ແມ່ນລະ ບໍ່ຮູ້ທາງຊິໄປ ທາງຊິໄປບ່ອນຢູ່. ຕອນນີ້ກຳລັງຫາຢູ່ ເດົາໆ ເດົາໆໄປເນາະ ໄປເຫັນສະຖານີລົດ ລົດເມເນາະ. ກໍໄປຖາມເຂົາເຈົ້າ ເຂົາເຈົ້າກໍບອກວ່າມັນບໍ່ໄດ້ໄປບ່ອນນັ້ນ ບໍ່ໄດ້ໄປສະຖານີນັ້ນ ເຈົ້າຕ້ອງໄປຂຶ້ນລົດໄຟຟ້າອີ່ຫຍັງຈັກຢ່າງເນາະ. ໂອເຄ ຂ້ອຍກໍຍ່າງໄປອີກ ຍ່າງ ຍ່າງໄປ ພໍດີໄປເຈີ ໜ້າຈະເປັນນັກສຶກສາເນາະ ນັກສຶກສາຂອງມະຫາໄລ ເຂົາເຈົ້າກໍບອກວ່າຕ້ອງໄປບ່ອນນັ້ນບ່ອນນີ້. ຂ້ອຍກໍບໍ່ເຂົ້າໃຈເນາະວ່າ ໄປຈັ່ງໃດ ອີ່ຫຍັງຈັ່ງໃດ. ມັນກໍເລີຍວ່າ ຄັນຊັ້ນຂ້ອຍຊິພາໄປ ຖືວ່າມັນໃຈດີເຕີບເນາະ ກໍພາໄປ ໄປ ໄປ ມັນກໍພາໄປຂຶ້ນລົດໄຟຟ້າທີ່ແລ່ນເທິງທາງນີ້ນະ ເຂົາເຈົ້າເອີ້ນເທຣມນີ້ບໍ. ມັນກໍບອກວ່າ ຮອດສະຖານີນີ້ເຈົ້າກໍລົງເດີ ແລ້ວເຈົ້າກໍຫາທາງໄປຮອດຕອນນັ້ນ. ໂອເຄ ຂອບໃຈເນາະ ແລ້ວກໍໄປ. ຊື່ສະຖານີແຕ່ລະບ່ອນນີ້ເກືອບວ່າຄ້າຍໆກັນເນາະ ຢູ່ຈູຈູ ຈູໂອ ອີ່ຫຍັງຈັກຢ່າງເຕັມເນາະ ມີແຕ່ຈັ່ງຊີ້ເບິດ. ໄປຈັ່ງໃດວະ ມັນມີຄົນເປັນພາສາອັງກິດ ແລ້ວເຂົາກໍເຫັນເຮົາກຳລັງເບິ່ງແມັບຢູ່ ເຂົາກໍຖາມເນາະວ່າ ເຈົ້າຊິໄປສະຖານີໃດ? ເຂົາເຫັນຄືເຮົາ ເພາະວ່າເຮົາມີກະເປົາເດີນທາງເນາະ ຖາມວ່າ ຊິໄປສະຖານີໃດ? ຕ້ອງການຄວາມຊ່ວຍເຫຼືອບໍ່? ວ່າ ເຈົ້າລົງສະຖານີນີ້ເດີ ອີກສອງສາມສະຖານີ ແລ້ວຂ້ອຍຊິບອກຕື່ມ. ເຂົາກໍບອກຊີ້ ມໍ່ໆຊິຮອດ ເຂົາກໍບອກວ່າ ຕ້ອງລົງສະຖານີນີ້ ກໍໂຊກດີໄປເນາະ ກໍໄປເຫັນ ເຈີຄົນທີ່ວ່າເຂົາເຈົ້າຊ່ອຍເຮົາໄດ້. ກໍໄປ ກໍລົງໄປຮອດ ແລ້ວກໍໄປເຈີໝູ່ຢູ່ຫໍພັກອີກເທື່ອໜຶ່ງເນາະ ກໍໄດ້ຍ່າງໄປອີກໜ້ອຍໜຶ່ງ. ມາຮອດນັ້ນກໍຖືວ່າຮູ້ລະ ແລ້ວເຮົາກໍໄປມີອິນເຕີເນັດໃຊ້ລະ ກໍຖືວ່າໂອເຄເນາະ. ອັນນັ້ນເປັນປະສົບການທຳອິດທີ່ວ່າໄປຮອດ. ສ່ວນວ່າໂຄງການໂຕນີ້ເນາະ ໂຄງການທີ່ໄປເປັນເວີກຊັອບ ກ່ຽວກັບສິ່ງແວດລ້ອມ, ປະຊາກອນ, ແຫຼ່ງນ້ຳ, ການຂົນສົ່ງ ຫຍັງຕ່າງໆເນາະ. ມັນເປັນໂຄງການທີ່ເວີກຊັອບທີ່ດີຫຼາຍເນາະ. ດຽວຈະໄປເລົ່າຢູ່ໃນ EP ດຽວຈະເຮັດເປັນ EP ແຍກອີກຕ່າງຫາກເນາະ. ມັນກໍເປັນປະສົບການທີ່ດີຫຼາຍເນາະ ເຊິ່ງວ່າອາດຈະເອົາໄປໝູນໃຊ້ອີ່ຫຍັງຢູ່ປະເທດລາວ ກໍໜ້າຈະເປັນການດີເນາະ. ດຽວຈະເລົ່າອີກ EP ໜຶ່ງ. ກໍຊິປະມານນີ້ເນາະ ສຳລັບປະສົບການໄປທຳອິດ. ແລ້ວກໍສ່ວນວ່າກ່ອນມານີ້ຈະຕ້ອງກະກຽມຫຍັງແດ່? ກ່ອນອື່ນໝົດນີ້ນະ ຕ້ອງຮູ້ພາສາໃດພາສາໜຶ່ງ ເຊັ່ນວ່າຊິຮູ້ຍີ່ປຸ່ນກໍແຮ່ງດີເນາະ ພາສາອັງກິດ ຮູ້ພາສາໃດພາສາໜຶ່ງກໍໂອເຄລະ. ແຕ່ວ່າສ່ວນຫຼາຍຄົນຢູ່ນີ້ຈະບໍ່ຄ່ອຍເວົ້າພາສາອັງກິດເນາະ ສ່ວນ ອັນຈະສ່ວນໜ້ອຍທີ່ຄົນທີ່ຈະເວົ້າພາສາອັງກິດ. ບໍ່ຮູ້ວ່າເປັນຄົນອື່ນເປັນຄືຂ້ອຍບໍ່ ແຕ່ວ່າຂ້ອຍໄປເຈີມາເອງ ບໍ່ຄ່ອຍເຫັນເນາະ ຄົນທີ່ຈະເວົ້າພາສາອັງກິດນຳເຮົາໄດ້. ຕ້ອງມີແຜນທີ່ມາກ່ອນແລ້ວ ອາດຈະເປັນອອຟລາຍ ຖ້າເຮົາບໍ່ມີອິນເຕີເນັດເນາະ ອາດຈະເປັນອອຟລາຍ ຫຼືຈະເປັນອອນລາຍ. ອິນເຕີເນັດນີ້ກໍຊື້ໄດ້ຢູ່ສະໜາມບິນກໍມີ ແຕ່ວ່າມັນຄ່ອນຂ້າງແພງແດ່ໜ້ອຍໜຶ່ງ ຕອນນັ້ນກໍເລີຍວ່າບໍ່ໄດ້ຊື້ຊ້ຳເນາະ ຄິດວ່າໜ້າຈະເອົາຕົວລອດໄດ້ ແຕ່ວ່າເຂົ້າໄປບໍ່ຮູ້ຈັກຫຍັງເນາະ ຖ້າຊື້ໄດ້ກໍດີເນາະ. ເນື່ອງຈາກວ່າຢູ່ນີ້ເຂົາຈະໃຊ້ໄຟ 110 ໂວນ ຢູ່ບ້ານເຮົາ ເຮົາຈະໃຊ້ໄຟ 220 ສະນັ້ນເວລາປັກບາງອຸປະກອນເນາະ ມັນຈະໃສ່ນຳກັນບໍ່ໄດ້. ຫົວທີ່ເປັນຫົວມົນໆເນາະ ປັກສຽບທີ່ເປັນຫົວມົນໆ ບໍ່ຄ່ອຍເຫັນບ່ອນສຽບ ສະນັ້ນຕ້ອງກະກຽມມານຳເນາະ. ແຕ່ວ່າຮູ້ສຶກວ່າປັດຈຸບັນນີ້ປັກສ່ວນໃຫຍ່ກໍຊິເປັນ ມັນຮອງຮັບທັງ 110 ໂວນ ແລ້ວກໍ 220 ໂວນ. ແຕ່ຖ້າໃຜບໍ່ມີເນາະ ມີຕົວນີ້ເນາະ ຕົວນີ້ກໍຊິເປັນຂອງແຖມເຂົາເຈົ້າໃຫ້ເນາະ ເປັນປັກທີ່ມັນແປງໄຟເນາະ ອາດຈະໃຊ້ໄດ້ທົ່ວໂລກເນາະ. ເຊັ່ນວ່າຢູ່ຍີ່ປຸ່ນເນາະ ອາດຈະເປັນເບື້ອງນີ້ ແຕ່ຖ້າໄປຢູໂຣບເນາະ ກໍຊິເປັນຫົວແບບນີ້ ແຕ່ຖ້າໄປອາເມລິກາເນາະ ກໍຊິເປັນແບບນີ້ ເນາະ. ອັນນີ້ກໍຖືວ່າໃຊ້ໄດ້ປະໂຫຍດ ໜ້າຈະບໍ່ແພງປານໃດເນາະ 20 30 ພັນນີ້ເນາະ. ກໍຊິມີປະມານນີ້ເນາະ ກ່ອນທີ່ຈະມາຍີ່ປຸ່ນເນາະ. ສຳລັບ EP ຕໍ່ໄປ ດຽວມາເລົ່າກ່ຽວກັບວ່າ ວັດທະນະທຳຂອງເຂົາເຈົ້າເປັນຈັ່ງໃດເນາະ ຫຼືວ່າການໃຊ້ຊີວິດ ການຢູ່ການກິນ ອີ່ຫຍັງຕ່າງໆເນາະ ດຽວຊິມາແບ່ງປັນປະສົບການໃຫ້ຟັງນຳກັນ. ແລ້ວສຳລັບ EP ຕົວນີ້ກໍຊິມີປະມານນີ້ເນາະ ກໍຂໍຈົບພຽງເທົ່ານີ້ເນາະ. ບາຍບາຍ.